ຕິດຕາມຂໍ້ມູນຂ່າວສານຈາກທາງລາຍການຂອງພວກເຮົາ. ເປັນອີກໜຶ່ງກອງປະຊຸມທີ່ສຳຄັນກັນເລີຍເນາະ, ໂດຍສະເພາະແມ່ນກອງປະຊຸມເຜີຍແຜ່ ແລະ ກໍປຸກລະດົມປະຊາຊົນເນາະ ກ່ຽວກັບການເຄື່ອນໄຫວວຽກງານຂອງທະນາຄານຄຳລາວຈຳກັດນັ້ນເອງ. ເຊິ່ງວ່າກອງປະຊຸມດັ່ງກ່າວນີ້ ເພິ່ນກໍໄດ້ຈັດຂຶ້ນເນາະ ໃນວັນທີ 2 ພຶດສະພາ ປີ 2025 ທີ່ຜ່ານມານີ້ເອງເນາະ ຢູ່ທີ່ໂຮງແຮມ Holiday Inn ໂດຍການເປັນປະທານຂອງທ່ານປະລິນຍາເອກ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ໂດຍກໍມີບັນດາກະຊວງເນາະ, ບັນດາກົມ ແລະ ກໍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ, ເຊິ່ງກໍລວມມີຫ້ອງວ່າການສູນກາງພັກ, ສູນກາງແນວລາວສ້າງຊາດ, ສະພາແຫ່ງຊາດ, ສຳນັກງານນາຍົກລັດຖະມົນຕີ, ກະຊວງການເງິນ, ທະນາຄານແຫ່ງ ສປປ ລາວ, ກະຊວງອຸດສາຫະກຳ ແລະ ການຄ້າ, ກະຊວງແຜນການ ແລະ ການລົງທຶນ, ຫ້ອງວ່າການນະຄອນຫຼວງເນາະ, ເຈົ້າເມືອງພາຍໃນນະຄອນຫຼວງ, ມີສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ມີບັນດາທະນາຄານທຸລະກິດເນາະ, ຮ້ານຄຳ ແລະ ກໍແຂກຈາກບໍລິສັດຕ່າງໆ ທີ່ວ່າໄດ້ເຂົ້າຮ່ວມ. ເຊິ່ງກອງປະຊຸມໃນຄັ້ງນີ້ເນາະ ເພິ່ນຈັດຂຶ້ນໂດຍມີຈຸດປະສົງກໍເພື່ອຜັນຂະຫຍາຍຄວາມສຳເລັດໃນການສ້າງຕັ້ງ ແລະ ກໍດຳເນີນງານຂອງທະນາຄານຄຳລາວເທື່ອລະກ້າວ, ໂດຍອີງຕາມຄຳສັ່ງຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ເນາະ ປະທານປະເທດແຫ່ງ ສປປ ລາວ ຢູ່ໃນກອງປະຊຸມລັດຖະບານເປີດກວ້າງຄັ້ງທີ 1 ປະຈຳປີ 2024 ກໍຄືໃນວັນທີ 15 ກໍລະກົດທີ່ຜ່ານມາ ທີ່ກ່ຽວກັບບາງລະດັບຄາດໝາຍ ແລະ ຈຸດໝາຍສະເພາະໜ້າເນາະ ທີ່ວ່າລັດຖະບານຕ້ອງໄດ້ສຸມໃສ່ແກ້ໄຂບັນຫາໃຫ້ໄດ້ຕາມຄາດໝາຍທີ່ຈຳເປັນຮີບດ່ວນ, ເຊິ່ງວ່າບັນຫາໃນນັ້ນກໍມີເນາະ ຕັ້ງໜ້າຫຼຸດຜ່ອນການນຳໃຊ້ເງິນຕາໃຫ້ຫຼຸດລົງເນາະ ດ້ວຍວິທີຈຳກັດການນຳເຂົ້າສິນຄ້າທີ່ບໍ່ຈຳເປັນໃຫ້ເປັນຮູບປະທຳ ແລະ ກໍການສ້າງຕັ້ງທະນາຄານຄຳເນາະໃຫ້ສຳເລັດ ແລະ ກໍເອົາຄຳເປັນຄັງສະສົມແຫ່ງລັດໃຫ້ໄດ້, ເຊິ່ງຖືວ່າເປັນບາດກ້າວສຳຄັນຂອງການຄ້ຳປະກັນສະຖຽນລະພາບທາງດ້ານເສດຖະກິດແຫ່ງຊາດ. ແຕ່ກໍຕ້ອງຄຸ້ມຄອງໃຫ້ຮັດກຸມເນາະ, ຫຼຸດຜ່ອນການໃຊ້ເງິນຕາລົງ ຖືວ່າເປັນໝາກຫົວໃຈຂອງການປະຢັດ ແລະ ການສະກັດກັ້ນການເພີ່ມຂຶ້ນຂອງການແລກປ່ຽນນອກລະບົບເນາະ. ດັ່ງນັ້ນແຫຼະ ການສ້າງຕັ້ງທະນາຄານຄຳລາວຈຳກັດນີ້ ຈຶ່ງສະແດງໃຫ້ເຫັນເຖິງການຮ່ວມມືກັນລະຫວ່າງລັດຖະບານ ແລະ ກໍເອກະຊົນ, ນັ້ນກໍຄືກະຊວງການເງິນເນາະ ແລະ ກໍບໍລິສັດ PTL Holding ເນາະ ເພື່ອຢັ້ງຢືນເຖິງວັດຖຸປະສົງດຽວກັນ ໃນການຈັດຕັ້ງຜັນຂະຫຍາຍແນວຄິດວິໄສທັດຂອງພັກ ແລະ ກໍລັດຖະບານແຫ່ງ ສປປ ລາວ ວ່າດ້ວຍການສຳຮອງຄວາມໝັ້ນຄົງ ແລະ ກໍສ້າງສະຖຽນລະພາບດ້ານເສດຖະກິດຂອງປະເທດຊາດ ຜ່ານການສ້າງຕັ້ງທະນາຄານຄຳລາວຈຳກັດເນາະ ທີ່ສາມາດປົດລັອກທ່າແຮງທາງດ້ານການເງິນການຄັງ, ສ້າງຄວາມເຂັ້ມແຂງໃຫ້ສະກຸນເງິນກີບ, ການລະດົມທຶນ ແລະ ກໍເສີມສ້າງສະພາບຄ່ອງ ເພື່ອເຂົ້າມາໝູນໃຊ້ສ້າງພັດທະນາປະເທດຊາດເນາະ ໃຫ້ໄດ້ຢ່າງມີປະສິດທິພາບ ແລະ ກໍເກີດຜົນປະໂຫຍດສູງສຸດຕໍ່ກັບເສດຖະກິດຂອງປະເທດເຮົາ, ໂດຍສະເພາະກໍແມ່ນການເພີ່ມສະພາບຄ່ອງດ້ານການເງິນເນາະ ແລະ ກໍເປັນແຫຼ່ງທຶນຮອນເຂົ້າມານຳໃຊ້ໃນການພັດທະນາບັນດາໂຄງການຍຸດທະສາດດ້ານພື້ນຖານໂຄງລ່າງ, ກະສິກຳ ແລະ ອຸດສາຫະກຳ ທີ່ສຳຄັນຈຳເປັນໃນການສ້າງພື້ນຖານທີ່ເຂັ້ມແຂງ ແລະ ກໍສ້າງຄວາມໝັ້ນຄົງເນາະ ໃຫ້ແກ່ລະບົບເສດຖະກິດຂອງປະເທດ ໃຫ້ນັບມື້ນັບຈະເລີນກ້າວໜ້າ. ເຊິ່ງວ່າການສ້າງຕັ້ງ ແລະ ກໍໃຫ້ບໍລິການທະນາຄານຄຳນີ້ເນາະ ກໍສາມາດພັດທະນາຍົກລະດັບການຄຸ້ມຄອງ, ບໍລິຫານຈັດການຄຳຂອງ ສປປ ລາວ ໃຫ້ໄດ້ມາດຕະຖານສາກົນເນາະ, ກາຍເປັນທີ່ຍອມຮັບ ແລະ ກໍສາມາດແຂ່ງຂັນໄດ້ກັບພາກພື້ນ ແລະ ສາກົນ ຜ່ານບັນດາກົນໄກການບໍລິການຕ່າງໆຂອງທະນາຄານຄຳ ເປັນຕົ້ນແມ່ນເພິ່ນກໍມີບໍລິການເນາະ ກໍຄືບັນຊີເງິນ, ບັນຊີຝາກຄຳເນາະ, ມີສິນເຊື່ອການໃຫ້ກູ້ເງິນ ແລະ ກໍຄຳ ແລະ ກໍມີການຢັ້ງຢືນ ຮັບຮອງຍົກລະດັບມາດຕະຖານຄຸນນະພາບຄຳເນາະ ໃຫ້ເປັນລະດັບສາກົນ. ເຊິ່ງບັນດາກົນໄກບໍລິການຕ່າງໆເຫຼົ່ານີ້ຈະສາມາດຍົກສູງພາລະບົດບາດອຸດສາຫະກຳ ແລະ ຕ່ອງໂສ້ການສະໜອງຄຳຂອງປະເທດລາວ, ສ້າງໃບໜ້າອັນໃໝ່ເນາະ ແລະ ກໍຊ່ວຍເຮັດໃຫ້ ສປປ ລາວ ຂອງພວກເຮົານີ້ ເພີ່ມຄວາມອາດສາມາດກາຍເປັນໜຶ່ງໃນຜູ້ນຳດ້ານອຸດສາຫະກຳຄຳ ທີ່ສາມາດແຂ່ງຂັນໄດ້ກັບພາກພື້ນ ແລະ ສາກົນ, ສ້າງຊື່ສຽງໃຫ້ເນາະ ສປປ ລາວ ຂອງພວກເຮົາເປັນທີ່ຮູ້ຈັກ ແລະ ກໍຍອມຮັບໃນເວທີເສດຖະກິດໂລກ, ອີກທັງຈະເປັນການສົ່ງເສີມ ແລະ ກໍດຶງດູດການລົງທຶນຈາກທັງພາຍໃນ ແລະ ຕ່າງປະເທດ, ປະກອບສ່ວນເພີ່ມທະວີເນາະ ໃຫ້ມູນຄ່າທາງດ້ານເສດຖະກິດຂອງລາວ ໃຫ້ນັບມື້ນັບຂະຫຍາຍຕົວ. ສຳລັບທະນາຄານຄຳລາວ ເພິ່ນກໍໄດ້ເປີດໃຫ້ບໍລິການຢ່າງເປັນທາງການເນາະ ໃນເດືອນທັນວາ ປີ 2024 ທີ່ຜ່ານມານີ້ເອງ ຢູ່ທີ່ນະຄອນຫຼວງວຽງຈັນເນາະ. ທະນາຄານຄຳລາວກໍໄດ້ສືບຕໍ່ພາກປະຕິບັດໃຫ້ເກີດຜົນເປັນຈິງ ແລະ ກໍດຳເນີນງານດ້ວຍຜົນສຳເລັດເທື່ອລະກ້າວ, ໂດຍມີບົດບາດໃນການສະສົມຄຳເນາະ ເພື່ອສ້າງຄວາມເຂັ້ມແຂງໃຫ້ກັບລະບົບເງິນຕາຂອງປະເທດ ແລະ ກໍສົ່ງເສີມການພັດທະນາເສດຖະກິດຢ່າງຍືນຍົງ. ທະນາຄານໄດ້ສະເໜີບໍລິການທາງການເງິນທີ່ອີງໃສ່ຄຳເນາະ ເຊັ່ນວ່າ ບັນຊີເງິນຝາກຄຳເນາະ, ມີສິນເຊື່ອຄຳເນາະ ແລ້ວກໍມີໃບຢັ້ງຢືນເງິນຝາກຄຳ, ເຊິ່ງວ່າໂຕນີ້ນີ້ກໍສາມາດນຳໃຊ້ໄປເປັນຫຼັກປະກັນໄດ້. ເຊິ່ງວ່າທ່ານປະລິນຍາເອກ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ເພິ່ນກໍໄດ້ກ່າວວ່າ ການສ້າງຕັ້ງທະນາຄານນີ້ເນາະ ເປັນສ່ວນໜຶ່ງຂອງຄວາມພະຍາຍາມຂອງລັດຖະບານ ໃນການສ້າງຄວາມເຂັ້ມແຂງໃຫ້ກັບລະບົບເງິນຕາ ແລະ ກໍ ສົ່ງເສີມການພັດທະນາເສດຖະກິດຢ່າງຍືນຍົງ. ທະນາຄານຄຳລາວຈຶ່ງເປັນການຕອບສະໜອງຕໍ່ວິໄສທັດຂອງລັດຖະບານໃນການສ້າງຄວາມໝັ້ນຄົງທາງດ້ານເສດຖະກິດ ແລະ ກໍການເງິນ. ການເຜີຍແຜ່ປຸກລະດົມໃນຄັ້ງນີ້ຖືວ່າມີຄວາມສຳຄັນຫຼາຍເນາະ. ນັກຄົ້ນຄວ້າ, ນັກທິດສະດີ, ນັກເສດຖະກິດ, ນັກທຸລະກິດເນາະ ຕ່າງກໍມີຄວາມເຫັນດຽວກັນວ່າ ພວກເຮົາມີຄວາມພູມໃຈຕໍ່ທິດທາງຂອງການນຳ ແລະ ກໍລັດຖະບານໃນການສ້າງຕັ້ງທະນາຄານຄຳ. ຜ່ານມາກໍມີຫຼາຍບໍລິສັດເນາະທີ່ວ່າສົນໃຈ, ແຕ່ວ່າລັດຖະບານກໍໄດ້ເຫັນເຖິງຄວາມຕັ້ງໃຈ ແລະ ກໍສຶກສາມາຫຼາຍປີ ແລະ ຖືວ່າມີຄວາມພ້ອມຮອບດ້ານຫຼາຍກວ່າບໍລິສັດອື່ນ. ດັ່ງນັ້ນຈຶ່ງໄດ້ອະນຸຍາດໃຫ້ບໍລິສັດ PTL Holding ເນາະ ສ້າງຕັ້ງຮ່ວມກັບລັດຖະບານ ໂດຍຕາງໜ້າເນາະ ມີກະຊວງການເງິນ ແລະ ກໍທະນາຄານແຫ່ງ ສປປ ລາວ ແລະ ກໍຕໍ່ໄປເນາະ ຈຶ່ງພິຈາລະນາເພີ່ມຕື່ມຖ້າຈຳເປັນ. ນອກຈາກນັ້ນເນາະ ທ່ານຍັງໄດ້ມີຄຳເຫັນເພີ່ມຕື່ມອີກວ່າ ຜ່ານການເຄື່ອນໄຫວກໍເຫັນວ່າມີຄວາມຄືບໜ້າຫຼາຍດ້ານເນາະ, ນັກວິໄຈເສດຖະສາດຂອງຫຼາຍປະເທດ ກໍໄດ້ເຫັນສຳຄັນເນາະ, ມີຄຳເຫັນດ້ານບວກຕໍ່ການສ້າງຕັ້ງທະນາຄານຄຳລາວ ແລະ ໃນໄລຍະຕໍ່ໄປ ທະນາຄານຄຳລາວຕ້ອງໄດ້ປະຕິບັດຕາມແຜນວຽກ ແລະ ວິໄສທັດທີ່ກຳນົດໄວ້. ສຳລັບແນວລາວສ້າງຊາດກໍຕ້ອງໄດ້ໃຫ້ການສະໜັບສະໜູນທະນາຄານຄຳລາວເນາະ, ສ້າງຄວາມເຂົ້າໃຈໃຫ້ກັບສັງຄົມ ແລະ ປະຊາຊົນ, ຜັນຂະຫຍາຍວິໄສທັດ, ຈຸດປະສົງ ແລະ ກໍແຜນວຽກລວມຂອງລັດຖະບານ. ພ້ອມກັນນັ້ນຕ້ອງໄດ້ປຸກລະດົມໃຫ້ສັງຄົມປະກອບສ່ວນ, ພາກັນມາຝາກຄຳໃຫ້ຫຼາຍຂຶ້ນ, ຮ່ວມກັນຊື້ຄຳໃນຫຼາກຫຼາຍຮູບແບບໃຫ້ຫຼາຍຂຶ້ນເນາະ ແລະ ກໍປົກປ້ອງ ແລະ ຊຸກຍູ້ສະໜັບສະໜູນທະນາຄານຄຳລາວ. ທ້າຍສຸດນີ້ເນາະ ສິ່ງສຳຄັນທີ່ສຸດແມ່ນການລະດົມຄຳເຂົ້າລະບົບໃຫ້ໄດ້ຫຼາຍຂຶ້ນ ຜ່ານການເປີດບັນຊີຝາກຄຳກັບທະນາຄານຄຳລາວ. ຈຶ່ງຂໍໃຫ້ທຸກທ່ານ ແລະ ກໍສັງຄົມເນາະ ຮ່ວມມືກັນ ແລະ ກໍຜັກດັນວຽກງານດັ່ງກ່າວເນາະ ໃຫ້ປາກົດຜົນເປັນຈິງ. ເຊິ່ງກອງປະຊຸມເຜີຍແຜ່ ແລະ ກໍປຸກລະດົມປະຊາຊົນກ່ຽວກັບການເຄື່ອນໄຫວວຽກງານຂອງທະນາຄານຄຳໃນຄັ້ງນີ້ ເພິ່ນກໍຍັງໄດ້ມີການສອບຖາມຢ່າງກົງໄປກົງມາເນາະ ກ່ຽວກັບການເຄື່ອນໄຫວຂອງທະນາຄານຄຳໃນຫຼາກຫຼາຍປະເດັນດ້ວຍຄວາມສົນໃຈ, ພ້ອມທັງເຈາະຈິ້ມຢ່າງເລິກເຊິ່ງດ້ວຍຄວາມຄິດສ້າງສັນ ແລະ ກໍມີເປົ້າໝາຍອັນດຽວກັນ ເພື່ອໃຫ້ຄວາມຄາດໝາຍທີ່ເປັນການມຸ່ງເນັ້ນໃຫ້ທຸກພາກສ່ວນໃນສັງຄົມ ກໍຄືພັກ ແລະ ລັດຖະບານ, ລວມເຖິງກະຊວງ, ກົມກອງ ແລະ ບໍລິສັດຫ້າງຮ້ານຕ່າງໆ ໄດ້ເຂົ້າໃຈຢ່າງເລິກເຊິ່ງເນາະ ແລະ ກໍເຫັນເຖິງຄວາມສຳຄັນຂອງການສ້າງຕັ້ງທະນາຄານຄຳລາວ. ພ້ອມກັນນັ້ນເນາະ ຮຽກຮ້ອງມາຍັງທຸກພາກສ່ວນໃນການຮ່ວມມືປະຊາສຳພັນໄປທົ່ວສັງຄົມ ໃຫ້ໝັ້ນໃຈ, ໃຫ້ເຊື່ອໝັ້ນເນາະ ແລະ ກໍໄວ້ວາງໃຈໃນການມາຝາກຄຳກັບທະນາຄານຄຳລາວ ທີ່ດຳເນີນທຸລະກິດທີ່ຖືກຕ້ອງ ແລະ ກໍໂປ່ງໃສເນາະ ພາຍໃຕ້ກົດໝາຍທະນາຄານແຫ່ງ ສປປ ລາວ, ໂດຍສະເພາະແມ່ນຄຳທີ່ເກັບໄວ້ໃນເຮືອນຊານບ້ານຊ່ອງຂອງພໍ່ແມ່ປະຊາຊົນເນາະ ໃຫ້ນຳມາຝາກກັບທະນາຄານຄຳລາວ ກໍຖືວ່າຮັບປະກັນເລື່ອງຂອງຄວາມປອດໄພລະດັບສາກົນເລີຍເນາະ ພາຍໃຕ້ວິໄສທັດຂອງພັກ ແລະ ລັດຖະບານແຫ່ງ ສປປ ລາວ ໃນການສ້າງຕັ້ງ ແລະ ກໍຄວາມສຳເລັດໃນການຈັດຕັ້ງປະຕິບັດທະນາຄານຄຳ ຈະເປັນປັດໄຈສຳຄັນໃນການກະຕຸກຊຸກຍູ້ການເຕີບໃຫຍ່ເນາະ ການເຕີບໂຕທາງເສດຖະກິດຂອງປະເທດ ໂດຍກາຍເປັນແຫຼ່ງສຳຮອງໃນການສະສົມຄຳເນາະ, ຊັບພະຍາກອນແຮ່ຄຳ, ພັດທະນາອຸດສາຫະກຳຄຳ ແລະ ກໍຕະຫຼາດຄຳລາວໃຫ້ໄດ້ມາດຕະຖານ, ກາຍເປັນສູນກາງຕະຫຼາດການຄ້າ ແລະ ກໍການລົງທຶນໃນຄຳຂອງພາກພື້ນ ແລະ ສາກົນນັ້ນເອງເນາະ. ອັນນີ້ກໍເປັນອີກໜຶ່ງກອງປະຊຸມທີ່ມີຄວາມໝາຍຄວາມສຳຄັນ. ສະນັ້ນ ທຸກພາກສ່ວນກໍຕ້ອງມີການໂຄສະນາຮ່ວມກັນເນາະ, ເພາະວ່າການໄປຝາກຄຳຢູ່ທະນາຄານຄຳກໍແນ່ນອນເນາະ ເຈົ້າ ຮັບປະກັນເລື່ອງຂອງຄວາມປອດໄພ. ໂດຍປັດຈຸບັນນີ້ນີ້ຖືວ່າການທ້ອນໂຮມຄຳ, ການເກັບກຳຄຳ ຫຼືວ່າຮັກສາຄຳນີ້ກໍຖືວ່າມີຄວາມ ເອີ້ນວ່າມີສະຖຽນລະພາບເລີຍເນາະ, ຖືວ່າມີມູນຄ່າທີ່ສູງ ແລ້ວກໍໃນໄລຍະຕໍ່ໄປ ຄັນເຮົາຂາດສະພາບຄ່ອງ ກໍສາມາດເອົາມາຂາຍບໍ່ ຫຼືວ່າປ່ຽນເປັນທຶນຕ່າງໆແບບນີ້ໄດ້. ສະນັ້ນ ຜູ້ໃດທີ່ວ່າສົນໃຈໃນການທີ່ຈະໄປຝາກຄຳ ຫຼືວ່າໄປເຮັດບໍລິການຕ່າງໆ ໄປໃຊ້ບໍລິການຕ່າງໆກັບທະນາຄານຄຳລາວແບບນີ້ ກໍສາມາດໄປຫາເພິ່ນໄດ້ເລີຍເນາະ. ສຳນັກງານເພິ່ນຕັ້ງຢູ່ທີ່ບ້ານໂພນໄຊ ເມືອງໄຊເສດຖາ ນະຄອນຫຼວງວຽງຈັນນັ້ນເອງ ທ່ານຜູ້ຊົມ.